ບົດທີ 1 ທາງແຫ່ງຊີວິດນິລັນສຳລັບມະນຸດທີ່ມີຄວາມຕາຍ. ມະນຸດໄດ້ເກີດມາໃນໂລກນີ້ ແຕ່ບໍ່ສາມາດຫຼີກລ່ຽງຈາກຄວາມຕາຍໄດ້. ມະນຸດໄດ້ເກີດ ແລະ ຕາຍ, ເກີດ ແລະ ຕາຍ. ຖ້າຢ່າງນັ້ນ, ຕັ້ງແຕ່ຄາວສ້າງໂລກຈົນເຖິງດຽວນີ້, ຈະມີມະນຸດຫຼາຍສ່ຳໃດທີ່ໄດ້ເກີດມາ ແລະ ໄດ້ຕາຍໄປ? ເຖິງແມ່ນວ່າມະນຸດຖືກເອີ້ນວ່າເຈົ້າເໜືອທຸກສັບພະສິ່ງ, ແຕ່ໃນທີ່ສຸດກໍບໍ່ໄດ້ເປັນເຈົ້າເໜືອທຸກສັບພະສິ່ງໄດ້, ພຽງແຕ່ເປັນທາດຂອງຄວາມຕາຍເທົ່ານັ້ນ. ເປັນຫຍັງເຈົ້າເໜືອທຸກສັບພະສິ່ງຈຶ່ງກາຍເປັນທາດຂອງຄວາມຕາຍ? ມະນຸດຈະມີຊີວິດຢູ່ເປັນ 10 ປີ ຫຼື 100 ປີກໍຕາມ, ໃນທີ່ສຸດກໍຕ້ອງຖືກຄວາມຕາຍຄອບຄອງ. ການມີຊີວິດຂອງມະນຸດຈຶ່ງເປັນສິ່ງທີ່ອະນິດຈັງ. ທາງແຫ່ງຊີວິດຂອງມະນຸດທີ່ອະນິດຈັງ, ໂລກແຫ່ງການເດີນທາງທີ່ບໍ່ສາມາດດຳລົງຢູ່ຕະຫຼອດໄປໄດ້. ມະນຸດໄດ້ກາຍເປັນຄົນທີ່ໜ້າເວທະນາ, ເຊິ່ງຕົກເປັນທາດຂອງຊາຕານຈົນເຖິງເວລາແຫ່ງຊະຕາກຳຈົບລົງ, ເພາະຢ້ານກົວຕໍ່ຄວາມຕາຍ, ແລ້ວໃນທີ່ສຸດຈະຈົບສິ້ນລົງດ້ວຍຊະຕາກຳແຫ່ງຄວາມຕາຍທີ່ບໍ່ສາມາດຫຼີກລ່ຽງໄດ້. ຜູ້ຂຽນເພງສັນລະເສີນໄດ້ກ່າວເຖິງຊີວິດຂອງມະນຸດທີ່ອະນິດຈັງໄວ້ດັ່ງຕໍ່ໄປນີ້. ເພງສັນລະເສີນ ບົດທີ 90 ຂໍ້ທີ 9 ຄວາມໂກດຮ້າຍນັ້ນທຳໃຫ້ຊີວິດຂ້າພະອົງສັ້ນລົງ, ເລື່ອນລອຍໄປດັ່ງລົມເຊີຍພັດຍ້າຍ. ພວກຂ້າພະອົງມີຊີວິດຢູ່ພຽງແຕ່ 70 ປີ, ອາດຮອດ 80 ປີ, ຖ້າມີເຫື່ອແຮງຢູ່, ແຕ່ຊົ່ວອາຍຸນັ້ນກໍຍັງໃຫ້ລະທົມທຸກໃຈ, ໃນບໍ່ຊ້າຊີວິດຈະຈົບລົງ ແລະ ຕາຍໄປເທົ່ານັ້ນ. ເຖິງແມ່ນວ່າການດຳເນີນຊີວິດຂອງພວກເຮົາຈະເປັນເວລາທີ່ດົນນານເຖິງ 70 ປີ ຫຼື 80 ປີກໍຕາມ, ແຕ່ເມື່ອຜ່ານພົ້ນໄປແລ້ວ ກໍເປັນເໝືອນດັ່ງຄວາມຝັນຂ້າມຄືນດຽວ ແລະ ເປັນເໝືອນດັ່ງຕົ້ນຫຍ້າທີ່ເກີດໃໝ່ໃນຍາມເຊົ້າ, ຈຶ່ງບໍ່ສາມາດບໍ່ເວົ້າໄດ້ວ່າເປັນໄລຍະເວລາທີ່ອະນິດຈັງ. ຜູ້ປະກາດພະຄຳເອຊາຍາໄດ້ບັນທຶກໄວ້ວ່າ, ເອຊາຍາບົດທີ 40 ຂໍ້ທີ 6 ມະນຸດທຸກຄົນເປັນດັ່ງຕົ້ນຫຍ້າ, ຊະຕາກຳຂອງມະນຸດນັ້ນຈະຢູ່ບໍ່ໄດ້ດົນ, ເພາະທຸກຄົນເປັນພຽງແຕ່ດອກໄມ້ປ່າ. ຕົ້ນຫຍ້າຫ່ຽວແຫ້ງ, ທັງດອກໄມ້ກໍຫຼ້າເຫຼືອງ. ເມື່ອພະຜູ້ເປັນເຈົ້າສົ່ງລົມພັດພາຍມາໃສ່, ມະນຸດເຮົາບໍ່ອາດທົນທານໄດ້ສັນໃດ, ຕົ້ນຫຍ້າກໍບໍ່ອາດທົນທານໄດ້ສັນນັ້ນ. ຖ້າຢ່າງນັ້ນ, ເປັນຫຍັງພວກເຮົາຈຶ່ງເກີດມາໃນໂລກທີ່ແສນລຳບາກ ແລະ ອະນິດຈັງ? ແລ້ວແມ່ນໃຜສ້າງໂລກທີ່ອະນິດຈັງເຊັ່ນນີ້? ອັກຄະທູດໂປນໄດ້ບັນທຶກໄວ້ວ່າ, ໂລມບົດທີ 5 ຂໍ້ທີ 12 ບາບໄດ້ເຂົ້າມາໃນໂລກຜ່ານທາງມະນຸດຄົນດຽວ, ແລະ ຄວາມຕາຍກໍໄດ້ເກີດມີມາຍ້ອນບາບນັ້ນ. ຜົນຕາມມາຄືຄວາມຕາຍລາມໄປເຖິງມະນຸດທຸກເຊື້ອຊາດພາສາ, ເພາະທຸກຄົນໄດ້ເຮັດບາບ. ເມື່ອພວກເຮົາຄິດຢ່າງເລິກເຊິ່ງກ່ຽວກັບພະຄຳຂ້າງເທິງນັ້ນ, ແທ້ຈິງແລ້ວມັນບໍ່ແມ່ນເລື່ອງທຳມະດາທີ່ຈະຄິດວ່າຫຼາຍຮ້ອຍຕື້ຄົນຕ້ອງຕາຍຍ້ອນອາດາມຄົນດຽວ. ເປັນຫຍັງພະເຈົ້າຜູ້ຊົງມີລິດອຳນາດຍິ່ງໃຫຍ່ຈຶ່ງຊົງເຮັດໃຫ້ອາດາມ ແລະ ເອວາເຮັດບາບ? ກ່ຽວກັບຄຳຖາມນີ້, ມີບາງຄົນເວົ້າວ່າພະເຈົ້າຊົງສາມາດບໍ່ໃຫ້ອາດາມ ແລະ ເອວາເຮັດບາບໄດ້, ແຕ່ຖ້າພະເຈົ້າຊົງເຮັດເຊັ່ນນັ້ນ, ກໍໝາຍຄວາມວ່າພະອົງຊົງບໍ່ໃຫ້ອິດສະຫຼະພາບທີ່ແນ່ນອນ. ດັ່ງນັ້ນ, ພະເຈົ້າໄດ້ຊົງໃຫ້ອິດສະຫຼະພາບໃນການຄັດເລືອກ, ແລ້ວພວກເຂົາຈຶ່ງໄດ້ເຮັດບາບ. ຄຳເວົ້ານີ້ເປັນຄຳຕອບທີ່ຖືກຕ້ອງບໍ່? ຖ້ານັ້ນເປັນຄຳຕອບທີ່ຖືກຕ້ອງແລ້ວ, ພວກເຂົາຈະຕອບຄຳຖາມຕໍ່ໄປແນວໃດ? ໄດ້ມີບັນທຶກໄວ້ວ່າ, ພະນິມິດບົດທີ 21 ຂໍ້ທີ 4 ພະອົງຈະເຊັດນ້ຳຕາທຸກຢົດຈາກຕາຂອງພວກເຂົາ, ຄວາມຕາຍຈະບໍ່ມີອີກຕໍ່ໄປ. ໃນທີ່ນີ້, ເປັນຫຍັງບໍ່ໄດ້ຊົງໃຫ້ອິດສະຫຼະພາບທີ່ແນ່ນອນ, ແຕ່ຊົງບໍ່ໃຫ້ມີຄວາມຕາຍ? ໃນທີ່ນີ້, ຖ້າພວກເຮົາໄດ້ຮັບອິດສະຫຼະພາບທີ່ແນ່ນອນແລ້ວ, ກໍຕ້ອງມີອິດສະຫຼະພາບໃນການຄັດເລືອກລະຫວ່າງຄວາມຕາຍ ແລະ ຊີວິດນິລັນ, ບໍ່ແມ່ນບໍ? ສຳລັບຄຳຖາມນີ້ກໍຕ້ອງມີຄຳຕອບທີ່ຖືກຕ້ອງ, ບໍ່ແມ່ນບໍ? ເມື່ອພວກເຮົາສຶກສາເລື່ອງເຫຼົ່ານີ້ຢ່າງລະອຽດ, ກໍສາມາດຮູ້ຈັກໄດ້ວ່າຊີວິດນິລັນບໍ່ໄດ້ຖືກກຳນົດໄວ້ໃຫ້ສຳລັບອາດາມ ແລະ ເອວາ. ພຽງແຕ່ຊົງກ່າວວ່າ, ຈົ່ງມີລູກເຕົ້າໃຫ້ມາກຫຼາຍ ເພື່ອເຊື້ອສາຍຂອງພວກເຈົ້າຈະມີຢູ່ທົ່ວທຸກແຫ່ງຫົນ. ຊີວິດນິລັນໄດ້ຖືກກຳນົດໄວ້ເປັນເງື່ອນໄຂເທົ່ານັ້ນ, ດັ່ງທີ່ໄດ້ມີບັນທຶກໄວ້ວ່າ, ປະຖົມມະການບົດທີ 2 ຂໍ້ທີ 16 ພະອົງສັ່ງລາວວ່າ, ໝາກໄມ້ທຸກກົກໃນສວນນີ້ເຈົ້າກິນໄດ້, ເວັ້ນໄວ້ແຕ່ຕົ້ນທີ່ໃຫ້ຮູ້ຈັກດີ ແລະ ຮູ້ຈັກຊົ່ວ, ເຈົ້າຢ່າກິນໝາກໄມ້ໃນຕົ້ນນັ້ນ, ຖ້າເຈົ້າຂືນກິນເມື່ອໃດ, ເຈົ້າຈະຕາຍເມື່ອນັ້ນ. ເງື່ອນໄຂນັ້ນກໍຄື, ຖ້າກິນໝາກໄມ້ຈາກຕົ້ນໄມ້ທີ່ໃຫ້ຮູ້ຈັກດີ ແລະ ຮູ້ຈັກຊົ່ວກໍຈະຕາຍ, ແຕ່ຖ້າບໍ່ກິນຈະມີຊີວິດຢູ່. ຢ່າງໃດກໍຕາມ, ບັນດາຜູ້ທີ່ຈະໄດ້ຮັບຄວາມພົ້ນດ້ວຍການໄຖ່ບາບຂອງພະເຢຊູ, ຊີວິດນິລັນໄດ້ຖືກກຳນົດໄວ້ແລ້ວ, ໄດ້ມີບັນທຶກໄວ້ວ່າ, ພະນິມິດບົດທີ 21 ຂໍ້ທີ 4 ພະອົງຈະເຊັດນ້ຳຕາທຸກຢົດຈາກຕາຂອງພວກເຂົາ, ຄວາມຕາຍຈະບໍ່ມີອີກຕໍ່ໄປ, ຄວາມໂສກເສົ້າ, ການຮ້ອງໄຫ້ ແລະ ຄວາມເຈັບປວດຈະບໍ່ມີອີກຕໍ່ໄປ. ສິ່ງເກົ່າແກ່ໄດ້ສູນຫາຍໄປແລ້ວ.